ກິນເຂົ້ານອກບ້ານນະມື້ນີ້. ສົມພໍຈັ່ງຕຸດເມັນ. ມາກິນເຂົ້າຢູ່ເຮືອນສະຫາຍນ້ອຍ. ມາເດີ ມາເດີ ແຊບໆເດີມື້ນີ້ເດີ ອາຫານ 32 ຢ່າງ. ກິນປາແດກແຮງເມັນ. ຍັງຄືສູງໆເລີຍ ເຈົ້າໃຫ້ມັນເຫັນ ອັນນີ້ນະ ຂອງກີນີ້ນະ. ຂອງກິນ. ຍັງເຫັນຂອງກີພີ້. ພຸ້ນ ຍັງເຫັນພຸ້ນແນ່. ໃຈແຮກກະແລແລ້ວ. ແຊບໆໆ ແຊບໆເດີ ມາ. ຜູ້ບໍ່ມາກໍກິນເບື່ອນີ້ເດີ. ຜູ້ບໍ່ມາກໍບໍ່ອີ່ມ ຜູ້ມາແລ້ວອີ່ມແລ້ວນີ້. ເອົາໆ ວິຊາການໃຫຍ່ມາໄດ້ນີ້ເດ້ ວິຊາການໃຫຍ່ມາແຕ່ປູ້ ຊົມສະໜຸກ ຊິຕີ້ ໂອ້ ເຊົ້າກໍໄດ້ ເພິ່ນວ່າຊິໃສ່ດອກໂຊລາເຊວ ໃສ່ກ້ອງວ່າຊັ້ນເດ້ ເພິ່ນວ່າຈັ່ງຊັ້ນ ເພິ່ນມາໄລ່ຄຳນວນນິວຕັນ ເພິ່ນວ່າເໝາະ ເພິ່ນຄິດເຈັບຫົວດຽວນີ້ນະ ເລີ່ມເຈັບຫົວລະ. ເອົາ ສະບາຍດີຕອນເຊົ້າໄດ໋ ສະເພາະເຮົາໄດ໋ ຕອນເຊົ້າໄດ໋ ຖືວ່າເຮົາອ່ານໄວ້ປະມານ 7 ໂມງເຄິ່ງ ປະມານ 7 ໂມງເຄິ່ງ ເຮົາຕຽມເຂົ້າການແລ້ວ ເຂົ້າການປົກກະຕິ ໄດ້ວ່າ 8 ໂມງນະ ເຂົ້າການນະ ສະເພາະໂມງເຮົາເດີ ໂມງໝູ່ຊິກິນງ່າຍລະ ນີ້ລະ ວ່າຊິໃສ່ອັນຕາດຫິບກ່ອນ ຕາດຫິບ. ມາເດີ ມາເດີ ດົງໜອງປາເດີ ໂອ້ ປາໄນຄຳ ມັນແຈ່ເດີ ປາໄນຄຳ ແຈ່ ອາຫານເສືອ ເອົາໂຕໃຫຍ່ມາເດີ ໂຕນ້ອຍບໍ່ຕ້ອງເອົາເດີ ປ່ອຍຈັກໂຕ ຕົ້ມ ປີ້ງ ປີ້ງຈັກໂຕເດີ ໂຕໃຫຍ່ໆ ປີ້ງ ໂຕໃຫຍ່ນະປີ້ງກິນ ໂຕນ້ອຍນີ້ໃຫ້ມັນເກີດລູກກ່ອນ. ມາ ມາ ມາ. ຍັງມາຮັບໃຊ້ທາງດອກເຕີຍົກເພິ່ນ ສັ່ງເປັນສັ່ງຕາຍ ໂອ້ຍ ຂຸດຂຸມ ຂຸດບໍ່ແລ້ວຈັກເທື່ອ ຍ້າຍຫັ້ນຍ້າຍນີ້ຢູ່. ສະບາຍດີພໍ່ແມ່ພີ່ນ້ອງ ທີ່ວ່າກຳລັງທີ່ພັດທະນາສ້າງຮົ້ວສ້າງສວນ ເຮືອນຊານບ້ານຊ່ອງ ທີມງານເຮົາຍັງຮັບອໍເດີສະເໝີນະຄັບ ເຖິງຈະໄມ່ງາມ ແຕ່ເຮົາກໍຈິງໃຈ ແລະ ຈິງຈັງ ທຳດ້ວຍຫົວໃຈ ໂປດຈ້າງເຮົາເຖີດ ທີມງານອານາຊໍກິນກ້ຽງ. ຊ່ວງນີ້ເສົາກຳແພງນະ ສ້າງໃຫຍ່ ສ້າງໃຫຍ່ ໂປດຈ້າງເຮົາເຖີດ. ກຽມໃສ່ກ້ອງເດີ.